ອັນໂທດເດີ ນ້ອງນີ້ຊື່ປິ່ນບໍ່? ແມ່ນ. ຊື່ປິ່ນ ມີລູກຈັກຄົນເກາະ? ສອງຄົນ. ສອງຄົນ. ຜູ້ໜຶ່ງໄດ້ 2 ປີປາຍ ຜູ້ໜຶ່ງຍັງຢູ່ໃນທ້ອງ 3 ເດືອນ. ເຈົ້າຕັ້ງທ້ອງອີກ ຜູ້ນີ້ທ້ອງອີກ 3 ເດືອນ. ແມ່ນ. ເອີ ອັນ ຈັກມື້ລະທ້າວ? ອັນເຂົ້າໄປທຳມື້ອື່ນກໍໄດ້ເດືອນລະ. ໂອ້. ອັນເດືອນອັນກ່ອນຫັ້ນມີຮອດວັນທີ 31 ເນາະ ໄດ້ເດືອນມື້ອື່ນ. ຈັກຊິກິນຫຍັງ ຢູ່ຈັ່ງໃດເນາະ ພີ່ນ້ອງເອີຍ. ແມ່ນ. ຈັກຊິກິນຊິຢູ່ຈັ່ງໃດ ຢູ່ຫັ້ນມັນໜາວແດ່ ເຂົາກໍອອກໄປໜ້ອຍ. ແຕ່ວ່າຕາມໄປເບິ່ງ ອັນວ່າເລື່ອງຜີເລື່ອງສາງ ແບບແນວຕາມເຫັນ ເພິ່ນກໍວ່າຍັງມີຊີວິດຢູ່ຕິ? ແມ່ນ. ເຂົາກໍວ່າຍັງມີຊີວິດ ແຕ່ເຮົາໄປຊອກບໍ່ເຫັນຫຍັງ ເຂົາຍັງບັງໄວ້ ບໍ່ໃຫ້ເຮົາເຫັນ. ແລ້ວບໍ່ນີ້? ແມ່ນ ຫາກໍໄປເທື່ອແລກນີ້ແຫຼະ. ເຈົ້າກໍຍັງບໍ່ໄດ້ເຄີຍເຫັນເລີຍແມ່ນບໍ່ ຄຳນີ້ ທີ່ວ່າຜົວມານີ້? ບໍ່ເຄີຍເຫັນ. ນ້ອງມີຫວັງຢູ່ບໍ່ຕອນນີ້? ຄັນມີຄົນໄປຊອກກໍຍັງມີຫວັງ ດຽວນີ້ບໍ່ມີຄົນໄປຊອກກໍບໍ່ມີຫວັງ. ມັນບໍ່ມີແລ້ວເນາະຕອນນີ້. ຄັນຍັງມີກູ້ໄພໄປຊອກ ເຮົາກໍຍັງມີຫວັງແດ່. ອັນນີ້ບໍ່ມີຜູ້ໄປຊອກແລ້ວ ເຮົາກໍບໍ່ມີຫວັງ. ນ້ອງອັນ ພີ່ນ້ອງ ນ້ອງເຄີຍຝັນເຫັນຢູ່ບໍ່ວ່າຜົວເຈົ້າຂອງອອກມາ? ບາງເທື່ອກໍຝັນບໍ່ເຫັນໜ້າ ເຫັນແຕ່ຕົ້ນໂຕ ເຫັນໜ້າເຫັນຫຍັງກໍບໍ່ແຈ້ງ. ຝັນເຫັນແຕ່ເຫັນບໍ່ແຈ້ງ. ແມ່ນ. ຕັ້ງແຕ່ອັນລາວເຂົ້າໄປຢູ່ຖ້ຳຫັ້ນ ຝັນສອງສາມເທື່ອ ຝັນກໍບໍ່ເຫັນໜ້າ ເຫັນກໍບໍ່ແຈ້ງ. ຝັນເປັນແນວໃດນ້ອງ? ຝັນວ່າເພິ່ນອອກມາບໍ່ ຫຼືວ່າຝັນເຫັນເພິ່ນຢູ່ໃນພຸ້ນ? ກ່ອນອັນຈູຫ້າຄົນ ອີຈູຫ້າຄົນ ນ້ອງຝັນວ່າອັນເຂົາເຈົ້າອອກ ນັ່ງອັນຖ້າຢູ່ໝໍ້ຫັ້ນແລ້ວ ວ່າຍັງບໍ່ອອກນອກ ແຕ່ຖ້າຢູ່ໝໍ້ຫັ້ນ. ພີ່ນ້ອງເອີຍ ໃຫ້ພໍໄດ້ຊື້ຢູ່ຊື້ກິນເດີເນາະ ເດີ. ອ້າຍກະບໍ່ຖືວ່າມີປານໃດ ແຕ່ກະຊ່ອຍແລ້ວລະເດີ. ຂອບໃຈຫຼາຍໆເດີ. ອ້າຍມີສຸຂະພາບແຂງແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ໂດຍ ຂອບໃຈຫຼາຍໆເດີອ້າຍ. ໂດຍເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາຮອດແລ້ວເດີ ພີ່ນ້ອງ ມາຮອດເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ບ້ານຫຍັງເກາະ? ບ້ານນ້ຳຜາ. ບ້ານນ້ຳຜາ ພີ່ນ້ອງເອີຍ ແຂວງໄຊສົມບູນ ເມືອງລ່ອງແຈ້ງ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາລອບນັ້ນກໍຄືມາກະບໍ່ໄດ້ສຳພາດອີ່ຫຍັງໃຜເລີຍ ພີ່ນ້ອງເອີຍເນາະ. ກໍຄືມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຕອນຢູ່ຖ້ຳເນາະ ແລ້ວກໍມາໃນໄລຍະທີ່ວ່າບໍ່ກີ່ມື້ ພີ່ນ້ອງ ມາແບບວ່າເວລາໄລຍະສັ້ນ ແລ້ວກໍແມ່ນເມືອເນາະ. ກໍຄືມາຕອນເພິ່ນກຳລັງວຸ່ນວາຍ ກຳລັງມາຕອນເພິ່ນກຳລັງແບບວ່າ ຫຼາຍຜູ້ຫຼາຍຄົນກຳລັງແບບວ່າ ບໍ່ຮູ້ວ່າຊິເຮັດແນວໃດຫັ້ນນະ ພີ່ນ້ອງ ກຳລັງຊ່ວງຊິສາມັກຄີເນາະ. ກໍຍັງບໍ່ໄດ້ຮູ້ຊ້ຳ ທັງນ້ອງໆເພິ່ນ ທັງທີ່ເພິ່ນອັນນ່າຕິດຖ້ຳ ທີ່ຜົວເພິ່ນຕິດຖ້ຳ ທັງຜູ້ເມຍປະສົບໄພ ກໍບໍ່ຍາວກໍຍັງບໍ່ໄດ້ເຫັນຊ້ຳ ພີ່ນ້ອງເນາະ. ມາໃນລອບນີ້ກະທາງບໍ່ຕຽງໄປຫາທາງເຮືອນນ້ອງພອນກ່ອນແລ້ວ ພີ່ນ້ອງ ແລະ ທາງບໍ່ຍາວເອງກະຈະໄດ້ມາສຳພາດທາງນ້ອງປິ່ນເນາະ ຜູ້ທີ່ປະສົບໄພຄືກັນຫັ້ນແຫຼະ ພີ່ນ້ອງເອີຍເນາະ. ມານຳກັນສີ່ຄົນສີ່ໜຸ່ມ ພີ່ນ້ອງ ມາກັບຝົນຕົກ. ກະມາມື້ນີ້ກະມີແຕ່ບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ທາງບໍ່ຍາວກະມາດ້ວຍຫົວຈິດຫົວໃຈ ມາດ້ວຍຕົ້ນທຶນເຮົາເອງເນາະ ມາບໍ່ໄດ້ມີຂອງ ພີ່ນ້ອງ. ມາກະມາເປັນໝູ່ທາງບໍ່ຕຽງ ແລ້ວກະມາວ່າມີສຳພາດຫຍັງແດ່ ເພາະວ່າກະຕາມຂ່າວກະ ເພາະວ່າກະຍັງບໍ່ໄດ້ມີໃຜເຈາະເລິກ ຍັງບໍ່ໄດ້ມີໃຜສຳພາດນ້ອງໆເພິ່ນແບບເປັນຈິງເປັນຈັງນະ ພີ່ນ້ອງເອີຍ. ແລ້ວຈາກເສັດພາລະກິດ ທາງງານໜ່ວຍກູ້ໄພເພິ່ນກະແມ່ນພາກັນເມືອເລີຍເນາະ. ປະສາມີແຕ່ນັ້ນແຫຼະ ທາງບໍ່ຍາວເອງຈະເຂົ້າໄປຫານ້ອງປິ່ນກ່ອນ ພີ່ນ້ອງ ເລັກໆນ້ອຍໆ ແລະ ຊິໄປຢ້ຽມໄປຢາມທາງນ້ອງພອນ ແລ້ວເຮົາກໍຊິໄປຫາຫ້ອງຢູ່ຫ້ອງນອນເນາະ ເພາະວ່າຈັ່ງໃດມັນກໍຄ່ຳລະ ພີ່ນ້ອງເອີຍ. ຈັກໜ້ອຍນີ້ ໂດຍໆ ມາ ເກີມາ ໄປ ແຕ່ນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດຂຶ້ນທາງເຮືອນເດີ. ເປີດໄຟແລ້ວບໍ່ນ້ອງ ມີໄຟບໍ່? ເພາະມັນຢາກເລີ່ມມືດແລ້ວພີ່ນ້ອງເນາະ. ໄປ ຂຶ້ນມາແລ້ວ. ສະບາຍດີ ສະບາຍດີນ້ອງ. ໂອ້ຍ ພີ່ນ້ອງເນາະ ອັນນີ້ກໍຊິເປັນເຄື່ອງຂອງທີ່ທາງບໍ່ຕຽງເນາະ ເປັນຜູ້ເອົາມາໃຫ້ເບິ່ງຫັ້ນພີ່ນ້ອງ. ມີເສື້ອຜ້າໜ້າແພ ມີເຂົ້າຕົ້ມຂະໜົມ ທາງນ້ອງເພິ່ນກໍມາຕ້ອນຮັບທາງທີມງານເນາະ ພີ່ນ້ອງເອີຍ. ຕັ້ງໄວ້ກ່ອນກໍໄດ້ ບໍ່ແກ້ວເອີຍ. ໂອເຄ ພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງອີກຮອບໜຶ່ງເນາະ ພີ່ນ້ອງເອີຍ. ສະບາຍດີທາງນ້ອງເພິ່ນ ຂໍໂທດເດີ ຕິດໄມແດ່ພີ່ນ້ອງເອີຍເນາະ. ຄືອະນຸຍາດເນາະພີ່ນ້ອງເອີຍ ຄືເຫັນແບບພະ ອັນພະຄືແບບໃດ? ອັນ ຄືພະນີ້ຫວາ? ແມ່ນ. ອັນແມ່ນອັນຄູບາເອົາໃສ່ ເຮົາຂຶ້ນໄປຖ້ຳທຸກມື້. ເຈົ້າຂຶ້ນໄປຖ້ຳທຸກມື້ບໍ່ນີ້? ແມ່ນ. ເຈົ້າຂຶ້ນໄປເຮັດຫຍັງຫັ້ນນະ? ອັນຕອນອັນພວກກູ້ໄພຍັງຢູ່ຫັ້ນ ເຂົາເອົາໃຫ້ຕອນນັ້ນນະ ແລ້ວອັນຕອນນີ້ກໍຍັງຂຶ້ນຢູ່. ທຸກມື້ນີ້ເຈົ້າກໍຍັງຂຶ້ນຢູ່ບໍ່? ບາງມື້ກໍໄດ້ຂຶ້ນ ບາງມື້ກໍບໍ່ໄດ້ຂຶ້ນ. ອໍ ຕອນນີ້ນີ້ ເຮົາຍັງຂຶ້ນໄດ້ຢູ່ບໍ່? ໃຜຢາກຂຶ້ນກໍຂຶ້ນແມ່ນບໍ່? ແມ່ນ. ເພິ່ນບໍ່ໄດ້ຫ້າມບໍ່? ອັນເຂົາເຈົ້າກໍຫ້າມວ່າບໍ່ໃຫ້ເຂົ້າ ອັນພວກອັນບໍລິສັດຢູ່ຫັ້ນເຂົາວ່າບໍ່ໃຫ້ເຂົ້າແລ້ວ. ຄືສົມມຸດວ່າຊຸມອ້າຍຊິໄປ ຂຶ້ນໄປນີ້ບໍ່ໄດ້ແມ່ນບໍ່? ອັນເຮົາອັນຂຶ້ນໄປອັດຄລິບອັນນັ້ນ ອັນເຮົາຂໍອະນຸຍາດເຂົາກ່ອນ. ໄດ້ເນາະ. ແມ່ນ. ຄັນເຂົາອະນຸຍາດເຮົາຂຶ້ນ ເຮົາກໍຂຶ້ນໄດ້ ຄັນເຂົາບໍ່ໃຫ້ຂຶ້ນ ເຮົາກໍຂຶ້ນບໍ່ໄດ້. ເພິ່ນກໍຫ່ວງຄວາມປອດໄພເນາະ. ແມ່ນ. ຢ້ານແບບເຮົາເຂົ້າໄປຫຍັງຫັ້ນນະ ພີ່ນ້ອງເອີຍເນາະ. ອ້ອມຖ່າຍປາກຖ້ຳກໍໄດ້. ແມ່ນຢູ່ ແລະຕອນນີ້ນີ້ບໍ່ໄດ້ມີໃຜເລີຍບໍ່ ຢູ່ໜ້າຖ້ຳເນາະ? ແມ່ນ ບໍ່ມີໃຜໄປນະ ອັນເຂົາເຈົ້າອັນເຮົາໄປ ອັນເຂົາເຈົ້າຈຶ່ງໄປ ອັນເຮົາເຮັດພີເຮັດອັນນັ້ນຢູ່ເຮືອນລາວ ເຮົາໄປຊອກໄປເບິ່ງແຫຼະຈຶ່ງໄປ. ອັນໂທດເດີ ນ້ອງນີ້ຊື່ປິ່ນບໍ່? ແມ່ນ. ຊື່ປິ່ນ ມີລູກຈັກຄົນເກາະ? ສອງຄົນ. ສອງຄົນ. ຜູ້ໜຶ່ງໄດ້ 2 ປີປາຍ ຜູ້ໜຶ່ງຍັງຢູ່ໃນທ້ອງ 3 ເດືອນ. ເຈົ້າຕັ້ງທ້ອງອີກ ຜູ້ໃນທ້ອງອີກ 3 ເດືອນ. ແມ່ນ. ອັນຂໍໂທດເດີ ຜົວເຈົ້ານະຄົນໃດ? ອັນມີຮູບບໍ່? ບໍ່ ຢາກເບິ່ງຮູບ. ອັນຜູ້ໃສ່ເສື້ອສີສົ້ມຫັ້ນ. ອໍ ຜູ້ທີ່ໃສ່ເສື້ອສີສົ້ມ ພີ່ນ້ອງເນາະ. ເພາະວ່າບ່າວຍາວກໍຍັງບໍ່ໄດ້ເຈາະລຶກຂະໜາດວ່າໃຜເປັນຄົນໃດອີກນະ ພີ່ນ້ອງ. ບ່າວແກ້ວຮູ້ຢູ່ບໍ່? ບໍ່ ຕຶບເລີຍ. ກໍຮູ້ແລ້ວແຫຼະເນາະ ພີ່ນ້ອງເອີຍ ຜູ້ທີ່ໃສ່ເສື້ອສີສົ້ມເນາະ. ແມ່ນ. ຜົມສີທອງ ພີ່ນ້ອງເອີຍເນາະ. ແມ່ນ ຜູ້ນັ້ນ. ຈັກປີລາວນະ? ລາວໄດ້ 33 ປີ. 33 ປີ. ແມ່ນ ເນາະ. ເປັນຄົນບ້ານນີ້ບໍ່? ແມ່ນ ນີ້ບ້ານຜົວນີ້ແຫຼະ. ເຈົ້ານະມາແຕ່ ຫຼວງພະບາງ. ໂອ້ ແມ່ນຊົນເຜົ່າ ກະມຸ ກະມຸເນາະ. ແມ່ນ ພີ່ນ້ອງເອີຍ. ເວົ້າຄືກັນບໍ່? ພາສາດຽວກັນບໍ່ກັບຜົວ? ກະເວົ້າຄືກັນ ບາງຄຳກະເວົ້າຕ່າງກັນ ບາງຄຳກະເວົ້າຄືກັນນີ້ແຫຼະ. ອໍ ແຕ່ຄ້າຍໆກັນເນາະ. ແມ່ນ. ຢ່າງເຊັ່ນກິນເຂົ້ານີ້ກໍແມ່ນເບີມາແມ່ນບໍ່? ແມ່ນ ເບີມາ. ເອົ້າ ພີ່ນ້ອງເອີຍ ທາງ ເວົ້າງ່າຍໆ ຄືແຕ່ກີ້ແຕ່ກ່ອນນີ້ ທາງນ້ອງປິ່ນນີ້ແມ່ນເມືອຢູ່ບ້ານຫຼວງພະບາງ. ແມ່ນ. ຜົວກໍເມືອຢູ່ນຳກັນບໍ່? ແມ່ນ. ເອົ້າ ເຮັດຈັ່ງໃດຄືໄດ້ແຍກຈາກກັນບັດນີ້? ອັນລາວວ່າອີກໄປເຮັດວຽກຢູ່ນີ້ ຂ້ອຍວ່າໄປກໍໄປ ຂ້ອຍກໍຫ້າມລາວບໍ່ໄດ້ວ່າລາວຢາກໄປເຮັດວຽກເນາະ. ບໍ່ມີອັນໃຊ້ຈ່າຍແດ່ ເຮົາມີລູກແດ່. ວ່າໄງ ດີ້ນລົນເນາະ. ອັນນັ້ນກໍແມ່ນເສື້ອຜ້າລາວບໍ່ນະ? ແມ່ນ ອັນນັ້ນແມ່ນເສື້ອຜ້າອັນອ້າຍລາວ. ຄືເຈົ້ານະ ແຕ່ກີ້ນະຢູ່ບ້ານພຸ້ນ? ແມ່ນ. ແລ້ວໃຜໂທບອກ? ອັນນ້ອງ. ນ້ອງ. ແມ່ນ ນ້ອງອັນຜົວຫັ້ນແຫຼະໂທມາບອກ. ເຈົ້າຄິດວ່າຕິດຖ້ຳທຳມະດານີ້ບໍ່ ແຕ່ກີ້ ບໍ່ໄດ້ຄິດວ່າຕິດແບບຊີ້ບໍ່? ແມ່ນ ຂ້ອຍກະຄິດແບບນັ້ນ. ອັນ ມື້ອັນໄລ່ໄປວັນທີ 20 ຫັ້ນ ອັນ ຂ້ອຍພາລູກໄປປູກໝາກເດືອຍ ແລ້ວອັນລູກເອີ້ນວ່າ ແມ່ ອັນ ພໍ່ຕາຍແລ້ວ ພໍ່ຕາຍແລ້ວ ລາວວ່າຈັ່ງຊັ້ນຫັ້ນແຫຼະ. ຂ້ອຍວ່າ ເຈົ້າເວົ້າເຮັດຫຍັງ ອັນ ເຈົ້າຍັງນ້ອຍ ບໍ່ຄວນເວົ້າ. ຂ້ອຍກະຕີສົບມັນແຫຼະ. ຂ້ອຍອັນ ກະຄິດວ່າ ເປັນຫຍັງລູກຍັງນ້ອຍ ອັນ ເວົ້າແນວນັ້ນ. ຂ້ອຍກະບໍ່ຮູ້ແນວຄິດແລ້ວ ອັນ ຕື່ນເຊົ້າມື້ອື່ນນີ້ແຫຼະ ຂ້ອຍກະໄປຊັກເຂົ້າໄຮ່ແລ້ວ ອັນນ້ອງອັນໂທມາບອກວ່າ ອັນ ພວກນ້ອງເຂົ້າໄປຖ້ຳແລ້ວອອກບໍ່ໄດ້ ຝົນຕົກແຮງ. ຂ້ອຍກະຢູ່ບ້ານໄດ້ສອງມື້ຫາສາມມື້ ຂ້ອຍກະລົງມານີ້ແຫຼະ. ໂດຍ ໂດຍ. ອັນລາວຊື່ຫຍັງກໍຜົວເຈົ້ານະ? ຊື່ລັບ. ຊື່ລັບ. ແມ່ນ. ຈັກມື້ແລ້ວທ້າວ? ອັນ ເຂົ້າໄປຖ້ຳມື້ອື່ນກໍໄດ້ເດືອນລະ. ໂອ້. ອັນເດືອນອັນກ່ອນຫັ້ນນີ້ຮອດວັນທີ 31 ເນາະ ໄດ້ເດືອນມື້ອື່ນ. ຈັກຊິກິນຫຍັງ ຢູ່ຈັ່ງໃດເນາະ ພີ່ນ້ອງເອີຍ. ແມ່ນ ຈັກຊິກິນຊິຢູ່ຈັ່ງໃດ ຢູ່ຫັ້ນມັນໜາວແດ່ ເຂົາກໍອອກໄປໜ້ອຍ. ແຕ່ວ່າຕາມໄປເບິ່ງອັນວ່າເລື່ອງຜີເລື່ອງສາງ ແບບແນວຕາມເຫັນເພິ່ນກໍວ່າຍັງມີຊີວິດຢູ່ຕິ? ແມ່ນ ເຂົາກໍວ່າຍັງມີຊີວິດ ແຕ່ເຮົາໄປຊອກບໍ່ເຫັນຫຍັງ ເຂົາຍັງບັງໄວ້ ບໍ່ໃຫ້ເຮົາເຫັນ. ເພາະວ່າພໍ້ໂຕຫ້າ ອັນທີ່ວ່າພໍ້ຫ້າຄົນມື້ນັ້ນນະ ຄືຕອນມື້ບ່າວຍາວມານັ້ນແຫຼະ ພີ່ນ້ອງເອີຍ. ມື້ກັບບ່າວຍາວກັບບ່າວຕຽງມາແບບຮອດພໍດີ ພໍດີເພິ່ນພໍ້ຫ້າຄົນເນາະ. ແມ່ນ. ແຕ່ວ່າອີກສອງຄົນບັດບໍ່ເຈີເນາະ ແບບເພິ່ນເຂົ້າຄົນລະເທື່ອເນາະ. ແລະ ເພິ່ນຮູ້ຈັກກັນບໍ່? ຮູ້ຈັກກັນເປັນ ໄທບ້ານນີ້ສາມຄົນເຂົ້າໄປຢູ່ຫັ້ນ ແຕ່ອັນຈຸສີ່ຄົນຫັ້ນຢູ່ອັນບ້ານເທິງພຸ້ນ. ສະແດງວ່າອັນຜົວເຈົ້າກັບຜົວນ້ອງພອນນີ້ເປັນໝູ່ກັນບໍ່? ແມ່ນ ເປັນໝູ່ກັນ ຢູ່ບ້ານດຽວກັນນີ້ແຫຼະ. ອໍ ເຂົ້າໄປໃຊ້ເວລາຈັກຊົ່ວໂມງເພິ່ນເຂົ້າໄປປົກກະຕິນະບໍ່? ອັນເຂົາເຈົ້າໄປອັນຄືນໜຶ່ງ ແລ້ວຕອນເຊົ້າລຸກເມືອບ້ານ. ຄືນໜຶ່ງ? ແມ່ນ ແລ້ວຕອນເຊົ້າອັນກັບບ້ານ. ເຂົ້າໄປກາງຄືນບໍ່? ອັນປະມານ 5 ໂມງເຂົ້າໄປ 5 ໂມງຕອນແລງ ແລ້ວອັນຕອນເຊົ້າ 7 ໂມງ 8 ໂມງເຂົາເຈົ້າເມືອບ້ານ. ອໍ ເພິ່ນເຂົ້າໄປຫາກາງຄືນເລີຍ? ແມ່ນ. ໂຕ ພີ່ນ້ອງ ເປັນຫຍັງຄືຕ້ອງໄປຫາຢູ່ໃນຖ້ຳ? ເຮົາກໍຫ້າມເຂົາ ເຂົາບໍ່ຟັງຄວາມເຮົາເວົ້າອັນນີ້. ເຮົາກໍບອກວ່າບໍ່ໃຫ້ໄປ ບໍ່ໃຫ້ອັນນັ້ນ ມັນສ່ຽງເດ້. ເຮົາລ່ອນຢູ່ນອກບໍ່ໄດ້ບໍ່? ເປັນຫຍັງຄືຕ້ອງເຂົ້າໄປຢູ່ໃນພຸ້ນ? ໄປຂຸດເອົາຢູ່ໃນຫັ້ນແຫຼະ ແລ້ວອັນເອົານ້ຳໄປນຳແດ່ ໄປບາງຢູ່ໃນຫັ້ນ. ແຕ່ກີ້ເຂົາວ່າບໍ່ມີນ້ຳຢູ່ຖ້ຳຫັ້ນ. ຄ້າຍໆວ່າເອົາໄປ ເຂົ້າໄປອັນຂຸດເອົາຢູ່ໃນນະ ມັນຈະໄດ້ຫຼາຍກວ່າຢູ່ນອກຊີ້ບໍ່? ແມ່ນ. ຢູ່ນອກນີ້ບໍ່ມີ ມີແຕ່ຢູ່ໃນ. ມັນເປັນຖ້ຳວ່າ ຖ້ຳມັນກໍເປັນໂຖງນ້ອຍ ບໍ່ແມ່ນໂຖງໃຫຍ່. ແລ້ວອ້າຍໄດ້ຍິນຂ່າວວ່າ ຜົວເຈົ້ານີ້ຫາຊິໄປເທື່ອແລກເລີຍບໍ່ນີ້? ແມ່ນ ຫາກໍໄປເທື່ອແລກນີ້ແຫຼະ. ເຈົ້າກໍຍັງບໍ່ໄດ້ເຄີຍເຫັນເລີຍແມ່ນບໍ່ ຄຳນີ້ ທີ່ວ່າຜົວມານີ້? ບໍ່ເຄີຍເຫັນ. ຕ້ອງໄປຖາມຜົວນ້ອງພອນພຸ້ນເນາະ. ແມ່ນ. ໄປຖາມອັນນ້ອງພອນພຸ້ນວ່າເພິ່ນ ຜົວນ້ອງພອນຫັ້ນເຄີຍໄປຫຼາຍເທື່ອແລ້ວ ແຕ່ຜົວນ້ອງນີ້ບໍ່ເຄີຍໄປຈັກເທື່ອ. ຊວນກັນໄປເນາະ. ແມ່ນ. ດ້ວຍຄວາມເປັນໝູ່ກັນ ພີ່ນ້ອງ. ກໍຄືຊວນກັນໄປ ກໍຄືເຮົາໄປຫາຢູ່ຫາກິນນີ້ເນາະ. ແລ້ວບັດນີ້ຕໍ່ໄປນ້ອງຊິເຮັດແນວໃດ? ຊິວາງແຜນເຮັດແນວໃດ? ຊິລໍຟັງຂ່າວບໍ່ ຫຼືວ່າຊິເຮັດແນວໃດຕໍ່? ເພາະວ່ານ້ອງເພິ່ນກໍບໍ່ແມ່ນຄົນບ້ານນີ້ເມືອງນີ້ເນາະ. ກໍຟັງນຳພໍ່ແມ່ພີ່ນ້ອງແຫຼະ ເຂົາເວົ້າແນວໃດເຮົາກໍເຮັດແບບນັ້ນແຫຼະ ເຮົາຕັດສິນບໍ່ໄດ້. ນ້ອງມີຫວັງຢູ່ບໍ່ຕອນນີ້? ຄັນມີຄົນໄປຊອກກໍຍັງມີຫວັງ ດຽວນີ້ບໍ່ມີຄົນໄປຊອກກໍບໍ່ມີຫວັງ. ມັນບໍ່ມີແລ້ວເນາະຕອນນີ້. ຄັນຍັງມີກູ້ໄພໄປຊອກ ເຮົາກໍຍັງມີຫວັງແດ່. ອັນນີ້ບໍ່ມີຜູ້ໄປຊອກແລ້ວ ເຮົາກໍບໍ່ມີຫວັງ. ນ້ອງອັນ ພີ່ນ້ອງ ນ້ອງເຄີຍຝັນເຫັນຢູ່ບໍ່ວ່າຜົວເຈົ້າຂອງອອກມາ? ບາງເທື່ອກໍຝັນບໍ່ເຫັນໜ້າ ເຫັນແຕ່ຕົ້ນໂຕ ເຫັນໜ້າເຫັນອັນຫຍັງກໍບໍ່ແຈ້ງ. ຝັນເຫັນແຕ່ເຫັນບໍ່ແຈ້ງ. ແມ່ນ. ຕັ້ງແຕ່ອັນລາວເຂົ້າໄປຢູ່ຖ້ຳຫັ້ນ ຝັນສອງສາມເທື່ອ ຝັນກໍບໍ່ເຫັນໜ້າ ເຫັນກໍບໍ່ແຈ້ງ. ຝັນເປັນແນວໃດນ້ອງ? ຝັນວ່າເພິ່ນອອກມາບໍ່ ຫຼືວ່າຝັນເຫັນເພິ່ນຢູ່ໃນພຸ້ນ? ກ່ອນອັນຈຸຫ້າຄົນ ໄອ້ຈວບ ຈຸຫ້າຄົນນ້ອງຝັນວ່າອັນ ເຂົາເຈົ້າອອກນັ່ງອັນ ຖ້າຢູ່ໝໍ້ຫັ້ນແລ້ວວ່າ ຍັງບໍ່ອອກນອກ ແຕ່ຖ້າຢູ່ໝໍ້ຫັ້ນ ໄດ້ສອງສາມມື້ແລ້ວ ເຂົາຈວບຈຸຫ້າຄົນຫັ້ນ ບໍ່ຈວບຜົວນ້ອງກັບຜົວອັນນ້ອງພອນຫັ້ນ ແລ້ວອັນໄດ້ສອງສາມມື້ນ້ອງຝັນອີກເທື່ອໜຶ່ງວ່າ ອັນຜົວນ້ອງກັບຜົວອັນນ້ອງພອນຫັ້ນກະຢູ່ໝາກໝໍ້ຫັ້ນແລ້ວວ່າ ອັນອອກມາໄດ້ນະ ແຕ່ບໍ່ຈວບຈົນມື້ນີ້. ຝັນເຫັນຢູ່ເນາະ ເລື່ອງຝັນເຫັນນີ້ເນາະ. ໂອ້ ເລື່ອງຝັນນີ້ຝັນ ແຕ່ອັນພໍ່ແມ່ພີ່ນ້ອງເຂົາເຈົ້າວ່າບໍ່ຝັນຫຍັງ ພໍ່ແມ່ຢູ່ນີ້ກໍວ່າຕັ້ງແຕ່ລາວໄປນີ້ນອນກໍບໍ່ຝັນຫຍັງເລີຍ. ໄດ້ຍິນແນວອັນແປກຢູ່ເຮືອນນີ້ກໍບໍ່ໄດ້ຍິນຫຍັງເລີຍ. ໂດຍ ໂດຍ ພີ່ນ້ອງ ເປັນຫ່ວງລູກແດ່ ລູກກໍຍັງນ້ອຍ. ລູກເຈົ້າຢູ່ພຸ້ນນັ້ນຈັກປີກໍຈະວ່າປີນີ້? 2 ປີປາຍ 2 ປີກັບ 6 ເດືອນ. 2 ປີກໍສ່ຳ ເກືອບສ່ຳນ້ອງແຣັບເຕີເນາະ ພີ່ນ້ອງ ກຳລັງຮຽນເວົ້າເນາະ. ແມ່ນ. ກຳລັງນ້ອຍ ກຳລັງຮຽນຢາກເວົ້ານະພີ່ນ້ອງ. ຊອກພໍ່ຊຸມື້ ຖາມຫາພໍ່. ປານນີ້ນະຢູ່ນຳແມ່ເຈົ້າບໍ່? ແມ່ນ. ຢູ່ນຳແມ່ເຈົ້າ. ເຈົ້າມານີ້ຊິຮອດເດືອນແລ້ວເຈົ້າກໍເນາະ? ກະອີກຮອດເດືອນ ຮອດວັນທີ 23 ນີ້ກໍຮອດເດືອນ. ແລ້ວໃຫ້ຄິດວ່າຊິເຮັດແນວໃດ ເຈົ້າຊິຢູ່ກ່ອນບໍ່ ຫຼືວ່າຊິຄິດວ່າຊິເມືອເອົາລູກກ່ອນ? ຊິຢູ່ຈົນແລ້ວວຽກຢູ່ນີ້ແລ້ວ ຈຶ່ງຊິເມືອເຮືອນຢູ່ພຸ້ນ. ແລ້ວວຽກນີ້ຄືແບບໃດເນາະ? ຄັນໄດ້ເຂົ້າມາ ເຮົາກໍເຮັດຕາມຮີດຄອງເຮົານີ້ແຫຼະ. ອໍ ຮີດຄອງ ຄັນແລ້ວຮີດຄອງເຮົາລະຈຶ່ງຊິເມືອ. ຄັນໄດ້ລາວມາ ເຮົາກໍເຮັດຕາມຮີດຄອງເຮົາ. ຄັນໝົດຫວັງໝົດອັນນັ້ນ ຄືສົມມຸດວ່າເບິດຫວັງເບິດແລ້ວເນາະ ເບິດ ແມ່ນ ເບິດຫວັງແລ້ວ ບໍ່ມີຫວັງຈັກເປີເຊັນແລ້ວ ພີ່ນ້ອງເອີຍ. ນ້ອງເພິ່ນກໍຊິເຮັດຕາມຮີດຕາມຄອງ. ແມ່ນ. ແລ້ວທົ່ວເບິດແລ້ວກໍແມ່ນເມືອຢູ່ບ້ານເຈົ້າຂອງຊິບໍ່? ແມ່ນ. ເມືອຢູ່ນຳລູກນຳພໍ່ແມ່. ໂອ້ ເພາະວ່າພີ່ນ້ອງເພິ່ນກໍບໍ່ໄດ້ຢູ່ບ້ານນີ້ເນາະ ພີ່ນ້ອງເອີຍ. ແມ່ນ. ຕາ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ມີວ່ານ້ອງກໍມີແຕ່ວ່າສູ້ໆຫັ້ນແຫຼະເນາະ. ແມ່ນ. ກໍຂໍໃຫ້ປາຕິຫານມີຈິງນະ ພີ່ນ້ອງເອີຍເນາະ. ເຂົ້າໄປກໍເກືອບວ່າເປັນເດືອນແລ້ວ. ແຕ່ກີ້ບ່າວຍາວຄິດວ່າຄົນນັ້ນຫຼົງປ່າຫຼົງຫຍັງຊື່ໆ ພີ່ນ້ອງເອີຍເນາະ ແລ້ວວ່າຄົນຕິດຖ້ຳ ເພິ່ນບັດບໍ່ໄດ້ໄປນຳກັນເນາະ ກັບຄົນທີ່ຫ້າຄົນເນາະ. ອັນຜູ້ໜຶ່ງເຖົ້າມືດຫັ້ນ ລາວໄປຢູ່ຫັ້ນ ອັນໄດ້ສອງສາມມື້ ລາວຢູ່ຫັ້ນ ລາວໄປກ່ອນໝູ່ ແລ້ວອັນໝູ່ ອັນຜູ້ຢູ່ອັນບ້ານເທິງນີ້ ອັນໄປນຳລາວຫັ້ນ ແລ້ວໄປມື້ດຽວກັນ ອັນຈຸອັນຜົວນ້ອງນີ້ໄປມື້ວັນທີ 20 ນີ້ ໄປມື້ດຽວກັນ ແຕ່ໄປຄົນລະເວລາ. ເຂົາເຈົ້າໄປຕອນເຊົ້າ ແຕ່ອັນຜົວນ້ອງນີ້ໄປຕອນແລງ. ໃຜຈະເຂົ້າກ່ອນໃຜ? ອັນຈຸສີ່ຄົນ. ເອົ້າ ບັດຜົວເຈົ້າຄືໄດ້ເຂົ້າໄປຂ້າງໃນກ່ອນຊະ ເພິ່ນກໍໄດ້ເຈີກັນຢູ່ບໍ່? ບໍ່ ບໍ່ເຈີ ມັນມີສາມແຍກ. ອໍ ອັນຜົວນ້ອງກັບຜົວອັນນ້ອງພອນຫັ້ນ ນັ້ນໄປເຂົ້າອັນທົ່ງຊື່ໆເລີຍ ບໍ່ແຍກ. ເຂົາເຈົ້າອັນຫ້າຄົນນີ້ແຍກໄປທາງແຍກ. ແລະ ທີ່ອັນຫ້າຄົນນັ້ນ ເພິ່ນຢູ່ບ້ານໃດໂຕນະ? ແມ່ນບ້ານນີ້ຄືກັນບໍ່? ອັນຢູ່ບ້ານນີ້ຜູ້ໜຶ່ງ ແລະຢູ່ບ້ານອັນຫຼວງພັນໄຊຫັ້ນສາມຄົນ. ໂອ້ ແລ້ວຜູ້ໜຶ່ງໄດ້ ອັນຢູ່ຫຼວງພັນໄຊຜູ້ໜຶ່ງ ສາມຄົນອັນຢູ່ພັນໄຊ. ຄົນລະບ້ານເນາະ? ແມ່ນ ຄົນລະບ້ານ. ແລະມີຄອບຄົວຈັກຄົນລະ? ອັນຈຸສີ່ ສາມຄົນຍັງບໍ່ມີຄອບຄົວ. ມີຄອບຄົວສອງຄົນເນາະ? ແມ່ນ. ໂອ້ ຕ ຕາຍ ພີ່ນ້ອງເອີຍ ຕອນນີ້ກະທາງທ້າວມືດເນາະ ກະເພິ່ນບວດແມ່ນບໍ່ຕອນນີ້? ແມ່ນ ທ້າວມືດເຂົາລາວໄປບວດແລ້ວ. ຕອນນີ້ເພິ່ນສຶກແລ້ວບໍ່ ຫຼືວ່າ 7 ມື້? ຍັງບໍ່ສຶກ ຍັງບໍ່ສຶກເທື່ອຕິ ລາວຫາກະໄປບວດໄດ້ສອງມື້ສາມມື້ ຫາກະໄປບວດ. ແລະທາງໜ່ວຍກູ້ໄພ ທາງອາຈານເກັ່ງເພິ່ນ ຕອນນີ້ແມ່ນເມືອແລ້ວບໍ່? ອັນໄດ້ເຫັນລາວລົງຫັ້ນຍັງບໍ່ເມືອ ຍັງຢູ່ວຽງ. ຕອນນີ້ຍັງຢູ່ວຽງ. ແມ່ນ. ຕອນນີ້ນະຄືລາວບໍ່ໄດ້ຢູ່ແລ້ວ ລ່ອງແຈ້ງນີ້ແມ່ນບໍ່? ແມ່ນ ບໍ່ໄດ້ຢູ່ແລ້ວ. ອໍ ເພິ່ນ ເຂົາເຈົ້າກໍວ່າຂຶ້ນໄປຊ່ວຍ ແຕ່ລົມອັນນັກການເມືອງ ເຂົາເຈົ້າວ່າຍັງບໍ່ໃຫ້ໄປຊ່ວຍເທື່ອ ມັນຍັງສ່ຽງ. ກໍຄືເພິ່ນຍັງຫ່ວງຄວາມປອດໄພ. ແມ່ນ ເນາະ ພີ່ນ້ອງເອີຍ ຫ່ວງຄວາມປອດໄພທີ່ບໍ່ໃຫ້ອັນຄົນເຂົ້າໄປນີ້ແຫຼະເນາະ ເພາະວ່າມັນອັນຕະລາຍ ພີ່ນ້ອງເອີຍ. ຄືເພິ່ນເວົ້າວ່າຫີນໃນປາກຖ້ຳນີ້ ກໍຕາມເພິ່ນເວົ້າແຫຼະ ພີ່ນ້ອງເອີຍ ເພາະວ່າມັນອັດປາກຖ້ຳເບິດເລີຍແມ່ນບໍ່? ແມ່ນ. ເຂົາຊອກອັນຜົວນ້ອງກັບຜົວນ້ອງພອນຫັ້ນກະໄປຈວບແລ້ວ ບ່ອນເຂົາເຈົ້າຢູ່ ແຕ່ມັນເກີດອັນ ຄຳວ່າຈວບນີ້ຄືຫຍັງເນາະ? ແມ່ນເຈີສອງຄົນ ອີຮອດບ່ອນສອງຄົນຫັ້ນຢູ່ນີ້ ໃກ້ຊິຮອດແລ້ວ. ແມ່ນ ໃກ້ຊິຮອດແລ້ວ ເກີດອຸບັດ ເກີດອຸບັດຕິເຫດກ່ອນ. ແມ່ນ. ເກີດອຸປະສັກກ່ອນ. ແມ່ນ ເກີດອຸປະສັກນັ້ນກ່ອນ. ບາງທີກະມີນ້ຳຫຼາຍ ບາງທີກະເກີດຫຍັງຂຶ້ນ ເຮົາກໍບໍ່ຮູ້ນີ້ແຫຼະ. ເພາະເພິ່ນຢູ່ໃນເນາະ ເຮົາກໍບໍ່ຮູ້ເນາະ. ແມ່ນ. ເຮົາບໍ່ໄດ້ເຂົ້າໄປນຳເພິ່ນ ກໍສຸດແຕ່ຢູ່ນຳໜ່ວຍກູ້ໄພຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ເຂົ້າໄປນະ ແບບໃກ້ຊິຮອດແລ້ວ ແຕ່ວ່າມີເຫດການກ່ອນ ແລ້ວເພິ່ນຕ້ອງຖອຍອອກມາກ່ອນ ພີ່ນ້ອງເອີຍ. ມັນຈະຮູດອອກ ມັນດຶງດູດ. ແລ້ວເຄື່ອງອຸປະກອນຫຍັງເພິ່ນຕອນນີ້ກໍຍັງຢູ່ຢູ່ບໍ່? ແມ່ນ ຍັງຢູ່ຫັ້ນ ບໍ່ໄດ້ໄປເອົາ. ແລະຕອນນີ້ນະ ທີ່ນ້ອງເດືອດຮ້ອນທີ່ສຸດໆ ຕອນນີ້ທີ່ວ່າ ໃນທີ່ຕ້ອງການໃຫ້ຊ່ວຍເຫຼືອນີ້ຄືຫຍັງເນາະ? ກໍບໍ່ຮູ້ອັນນຳເຂົາແລ້ວ ເຂົາຢາກຊ່ວຍຫຍັງເຮົາກໍເອົານັ້ນແຫຼະ. ເຮົາກໍບໍ່ຮູ້ແນວຊິເວົ້າ. ແຕ່ວ່າເວົ້າເລື່ອງຢາກຊິຊ່ວຍ ຢາກໄດ້ຊີວິດຜົວ ບໍ່ໄດ້ອອກມາຫຼາຍກວ່າເນາະ. ແມ່ນ. ແຕ່ວ່າເຂົ້ານ້ຳຈຳປາໃນເຮືອນໃນຊານນີ້ເດ້ ພໍໄດ້ກິນຢູ່ບໍ່ ຫຼືວ່າແນວໃດ? ກໍຫາກພໍກິນ. ຕອນທີ່ພີ່ໜ່ວຍກູ້ໄພເພິ່ນມອບໃຫ້ ຕອນທີ່ເພິ່ນເມືອນະ ເພິ່ນໃຫ້ຄົນລະເທົ່າໃດ? ຄົນ 30 ລ້ານ. ຄົນລະ 30 ລ້ານ. ແລະທາງເຈ້ໜອມເພິ່ນມາມອບໃຫ້ເດ້? ກໍ 100 ປາຍນີ້ແຫຼະ ເຮົາກໍຊື້ນີ້ຊື້ນັ້ນ ເຮັດອັນນັ້ນອັນນີ້. ເພິ່ນມາມອບໃຫ້ຈັກລ້ານ? 100 ປາຍ. 100 ປາຍລ້ານບໍ? ແມ່ນ. ແລະນ້ອງຄິດວ່ານ້ອງຊິເອົາເງິນໂຕນີ້ມາຕັ້ງໂຕຢູ່ ແລ້ວກໍເຮັດນຳວຽກນຳເພິ່ນແຫຼະເນາະ? ກໍເຮັດວຽກໃຊ້ຈ່າຍຢູ່ນີ້ ຄັນຫຍັງສ່ຳໃດກໍເອົາສ່ຳນັ້ນ ແບ່ງກັນນີ້ແຫຼະ. ແລະຢູ່ບ້ານນ້ອງເດ ເຮືອນຊານສ່ຳໃດນ້ອງ? ກະມັນຫຼັງນ້ອຍນີ້ແຫຼະ. ສ່ຳບໍ່ນີ້ ເຮືອນຫຼັງນີ້? ແມ່ນ ສ່ຳນີ້ແຫຼະ. ແຕ່ແມ່ນເຮືອນເວລາ. ຊຸມເຈົ້າມີເຮືອນແຍກເຈົ້າຂອງອອກແລ້ວບໍ່ ຫຼືວ່າຢູ່ນຳພໍ່ນຳແມ່? ຍັງຢູ່ນຳພໍ່ນຳແມ່. ກະວ່າອີລົງເຮືອນປີນີ້ແຫຼະ ກະບໍ່ຮູ້ວ່າອີເກີດເຫດແບບນີ້. ແຕ່ງງານແຕ່ງຫຍັງກັນຮຽບຮ້ອຍແລ້ວເນາະ? ແມ່ນ. ແຕ່ງຢູ່ໃສ? ຢູ່ບ້ານນອກພຸ້ນ. ອໍ ນ້ອງນີ້ເຄີຍມາບໍ່ຢູ່ພີ້ ຫຼືວ່າ? ຕອນອັນຍັງບໍ່ອອກກັນບໍ່ເຄີຍມາ. ບໍ່ ເຄີຍມາແລ້ວບໍ່ ຫຼືວ່າມາເທື່ອທີເທົ່າໃດແລ້ວຕອນນີ້? ກໍເອົາກັນໄດ້ອັນ 4 ປີ 5 ປີ ກໍມາທຸກປີແຫຼະ ມາຢາມເມຍນີ້. ມາຢາມທຸກປີ. ເຈົ້າຢູ່ກັບຜົວນີ້ 4 ປີ 5 ປີແລ້ວ. ແມ່ນ. ກໍຄືມາທຸກປີເນາະ? ແມ່ນ. ມາຢ້ຽມມາຢາມບ້ານຜົວທຸກປີ ພີ່ນ້ອງເອີຍ. ກໍມີແຕ່ວ່າຊິວ່າຈັ່ງໃດ ພີ່ນ້ອງເອີຍ ທັງບໍ່ຍາວກໍທັງບໍ່ຕຽງກໍຊິມາເບິ່ງການເປັນຢູ່ເນາະ ລໍຖ້າຕິດຕາມຕອນຕໍ່ໄປ ພີ່ນ້ອງເອີຍ. ກໍມີຂາດເຫຼືອຫຍັງແດ່ ກໍບໍ່ຍາວກໍທັງບໍ່ຕຽງກໍບໍ່ຮູ້ວ່າຊິຊ່ອຍຫຍັງໄດ້ຫຼາຍແຫຼະ ພີ່ນ້ອງເອີຍ. ກໍຊິຢູ່ໄປເລື້ອຍໆ ຖ້າມີພີ່ນ້ອງຢາກເຮັດຢາກຊ່ອຍນ້ອງເພິ່ນກໍແຮ່ງຍິນດີແຫຼະ ພີ່ນ້ອງເອີຍ. ໃນລະຫວ່າງທີ່ເຮົາຢູ່ ຕາມທີ່ຄຸຍກັນໄວ້ກໍວ່າຊິຢູ່ຫຼາຍມື້ຢູ່ ພີ່ນ້ອງເນາະ. ຄືທາງນ້ອງນີ້ພໍຮູ້ຈັກຢູ່ບໍ່? ທາງບໍ່ຕຽງພໍໄດ້ຍິນຊື່ຢູ່ບໍ່? ຫາ ຮູ້ໄດ້ຍິນຊື່ນີ້. ແຕ່ກີ້ແຕ່ກ່ອນຈັກຢູ່ບໍ່? ບໍ່. ໂອ້ ພີ່ນ້ອງ ຈັກຄົນຢູ່ເຮືອນນີ້ເນາະ? ຫ້າຄົນ. ຫ້າຄົນ ໂດຍ ຫ້າຄົນກັບອັນຜົວນ້ອງ ກໍເທົ່າກັບເຫຼືອສີ່ບໍ່? ອັນຕອນນີ້ຍັງສີ່ຄົນ. ໂດຍ ໂດຍ ແລ້ວກໍຄືນ້ອງເພິ່ນກໍບໍ່ໄດ້ເຄີຍມາຢູ່ບ້ານຜົວເດ້ພີ່ນ້ອງ ເວົ້າງ່າຍໆຄືນ້ອງເພິ່ນຫາກໍມາແຫຼະພີ່ນ້ອງ ຍັງບໍ່ໄດ້ລຶ້ງ ບໍ່ໄດ້ເຄີຍກັບຄົນນຳເນາະ ບໍ່ໄດ້ຈັກໃຜຊ່ຳນີ້ເນາະ. ກໍເຮົາຮູ້ແຫຼະ ເຮົາກໍມາທຸກປີ ແຕ່ກໍຍັງແບບວ່າບໍ່ລຶ້ງເຄີຍຄັກປານໃດເນາະ ແມ່ນ ພີ່ນ້ອງເອີຍ ກໍບໍ່ລຶ້ງເຄີຍປານໃດ. ພີ່ນ້ອງເອີຍ ຊິວ່າຈັ່ງໃດ ເອົ້າ ທາງບ່າວຍາວເອງກະມາຫານ້ອງເພິ່ນມື້ນີ້ກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມາຢ້ຽມມາຢາມນຳທາງບໍ່ຕຽງຊື່ໆເນາະ. ໂດຍ ກະເສື້ອຜ້າໜ້າແພທີ່ບໍ່ຕຽງເພິ່ນເອົາມາ ແລ້ວກະມີໝີ່ ມີປາກະປ໋ອງເນາະ ກີ້ນີ້ ມີນົມພີ່ນ້ອງເອີຍ ແລ້ວກະທາງນ້ອງເພິ່ນກະທ້ອງແລ້ວພີ່ນ້ອງເອີຍ 3 ເດືອນເນາະ 3 ເດືອນ ຕະກະບະພີ່ນ້ອງເອີຍເນາະ. ຄືແຕ່ກີ້ແຕ່ກ່ອນນະ ວຽກຢູ່ພຸ້ນມັນບໍ່ມີບໍ່ນ້ອງ ຢູ່ຫຼວງພະບາງ? ຢູ່ຫຼວງພະບາງກໍຫາກມີ ແຕ່ເດືອນມັນນ້ອຍ ເງິນເດືອນມັນນ້ອຍ. ແລ້ວວ່າຢາກມາເຊົາຢູ່ນີ້. ຢາກລອງຫານຳໝູ່ເບິ່ງຫັ້ນແຫຼະເນາະ ພີ່ນ້ອງເອີຍ ເພາະວ່າ ລາວມາເຮັດວຽກອັນເປັນເດືອນຫັ້ນ ແລ້ວເຂົາເຈົ້າພັກ ລາວມາຢູ່ເຮືອນນີ້ ແລ້ວກໍບໍ່ມີເງິນຈ່າຍຫັ້ນແຫຼະ ຈຶ່ງໄປເຂົ້າຖ້ຳນຳໝູ່. ໂດຍ ໂດຍ ແລ້ວຕອນນີ້ນະ ມີແບບວ່າມີໜ່ວຍງານໃດເຂົ້າມາບໍ່ ຫຼືວ່າບໍ່ມີລະ? ຍັງ ບໍ່ມີ. ບໍ່ມີລະເນາະ. ແມ່ນ. ມີແຕ່ຊຸມອ້າຍແຫຼະຕອນນີ້ເນາະ ມີຢູ່ເນາະ. ແມ່ນ. ໂອ້ ເຈົ້າ ເຈົ້າ ພີ່ນ້ອງເອີຍ ມີແຕ່ວ່າເສຍອົກເສຍໃຈນຳນ້ອງເດີເນາະ. ກໍຂໍໃຫ້ພໍ້ ຂໍໃຫ້ເຈີເນາະ ທີ່ເພິ່ນຫາຍໄປປະມານເດືອນແລ້ວ ພີ່ນ້ອງເອີຍ ກໍຂໍໃຫ້ພໍ້ໃຫ້ເຈີຫັ້ນແຫຼະ. ແຕ່ກີ້ຕອນທີ່ເພິ່ນກັບມາລອບສອງນີ້ຍັງມີຫວັງຢູ່ເນາະ. ແມ່ນ ຍັງມີຫວັງ ດຽວນີ້ບໍ່ມີຫວັງແລ້ວ ບໍ່ມີຄົນຊ່ວຍ. ເພາະວ່າຕອນນີ້ກໍເພິ່ນຖອຍແລ້ວພີ່ນ້ອງເອີຍ ຄືອາຈານເກັ່ງກັບທັງທີມງານກູ້ໄພກໍຄືຖອຍກັບແລ້ວເນາະ. ແມ່ນ ຄັນມີຄົນຊ່ວຍເຮົາກໍຍັງມີຫວັງ ນີ້ບໍ່ມີຄົນຊ່ວຍແລ້ວ ເຂົາກັບໄປໝົດ ເຮົາກໍບໍ່ມີຫວັງ ເຮົາເຂົ້າໄປຊ່ວຍກໍບໍ່ໄດ້. ເຮົາແຮ່ງບໍ່ມີອຸປະກອນຫຍັງແດ່. ໂດຍ ໂດຍ ເພາະວ່ານ້ຳໃນຖ້ຳນີ້ມັນບໍ່ລົດເລີຍບໍ່ຕອນນີ້? ລົດໜ້ອຍດຽວ ແຕ່ຍ່າງທົ່ງບ່ອນເຂົາເຈົ້າສອງຄົນຫັ້ນຢູ່ ບ່ອນນີ້ໄປຮອດສອງຄົນຫັ້ນຢູ່ ແລ້ວນ້ຳຍັງມີ. ມັນບໍ່ສາມາດດູດອອກໄດ້ຄືໂຕແລກບໍ່? ແມ່ນ. ອໍ ມີແຕ່ແນວໃດກໍສູ້ໆເດີນ້ອງເດີ. ໂດຍ ດຽວມີແຕ່ ຂອບໃຈ ດຽວອ້າຍຊິໄປຢ້ຽມໄປຢາມທາງຄອບຄົວອັນນ່ານ້ອງພອນກ່ອນ ພີ່ນ້ອງເອີຍ. ກະອ້າຍຍັງບໍ່ໄດ້ເມືອດອກ ດຽວມື້ອື່ນກະຊິມາຢ້ຽມມາຢາມເບິ່ງໃໝ່ຫັ້ນແຫຼະ ໂດຍ ເນາະ. ແຕ່ວ່າມື້ນີ້ເຮົາຍັງມັນຄ່ຳມັນມືດແຫຼະ ຊິໄປຫາໝ່ອງພັກໝ່ອງຜ່ອນກັນ. ໂດຍ ທາງນ້ອງກະທຳໃຈດີໆຫັ້ນແຫຼະ ສູ້ໆເນາະ ພີ່ນ້ອງເອີຍ. ກະມີຄືບ່າວຍາວເວົ້າຫັ້ນແຫຼະ ພີ່ນ້ອງເອີຍ ທັງໃຜຢາກເຮັດຢາກຊ່ອຍນ້ອງເພິ່ນ ກະຕິດຕໍ່ສອບຖາມໄດ້ ພີ່ນ້ອງເອີຍເນາະ. ນ້ອງເພິ່ນຢູ່ບ້ານ ບ້ານນ້ຳຜາໃຫຍ່ ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງເນາະ ແຂວງໄຊສົມບູນ ຫຼືວ່າຢາກມາດ້ວຍຕົນເອງກໍໄດ້ເນາະນ້ອງເນາະ. ໂດຍ ກໍແຮ່ງຍິນດີ. ນ້ອງຈັກປີເກາະ? 20 ປີ. 20 ປີ. ແມ່ນ. ລູກສອງຄົນ ໃນລູກຄົນທີສອງກຳລັງຊິຕັ້ງ ພີ່ນ້ອງເອີຍເນາະ 3 ເດືອນ. ຕອນນີ້ຍັງທຳມະດາຢູ່ພີ່ນ້ອງເອີຍ ຫຼັງຈາກທີ່ນ້ອງເພິ່ນທ້ອງໃຫຍ່ທ້ອງຫຍັງແລ້ວ ໃຜຊິຫາຢູ່ຫາກິນໃຫ້ມັນບໍ່ລະ? ແມ່ນ. ໃຜຊິເບິ່ງຊິແຍງມັນບໍ່ລະ? ຊິວ່າຈັ່ງໃດພີ່ນ້ອງເອີຍເນາະ. ມີແຕ່ວ່າສູ້ໆແລ້ວນ້ອງເດີ. ໂດຍ ມີແຕ່ວ່າຊິເອົາເງິນໃຫ້ພໍໄດ້ຊື້ຢູ່ຊື້ກິນໄປກ່ອນເນາະພີ່ນ້ອງເອີຍ. ກໍເປັນເງິນສ່ວນໂຕບ່າວຍາວເອງຫັ້ນແຫຼະພີ່ນ້ອງເອີຍເນາະ. ກະບໍ່ຫຼວງບໍ່ຫຼາຍດອກພີ່ນ້ອງເອີຍ ໃຫ້ພໍໄດ້ຊື້ຢູ່ຊື້ກິນເດີເນາະເດີ. ອ້າຍກະບໍ່ຖືວ່າມີປານໃດ ແຕ່ກໍຊ່ອຍແລ້ວລະເດີ. ຂອບໃຈຫຼາຍໆເດີ. ໃຫ້ມີແຕ່ວ່າສຸຂະພາບແຂງແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ໂດຍ ຂອບໃຈຫຼາຍໆເດີ. ໂດຍເນາະ ໂດຍ ມີແຕ່ນັ້ນແຫຼະ ທາງອ້າຍກະເປັນກຳລັງໃຈໃຫ້ແຫຼະ ໃຫ້ນ້ອງສູ້ໆນັ້ນແຫຼະກັນເດີ. ໂດຍ ມີແຕ່ວ່າແນວນັ້ນແຫຼະ ກະ ຊິວ່າຈັ່ງໃດ ເຮົາກະທັງບ່າວຍາວ ແລະ ທີມງານ ກໍບໍ່ສາມາດເຂົ້າໄປຊ່ອຍເພິ່ນໄດ້ອີກແລ້ວ ພີ່ນ້ອງເອີຍເນາະ. ຊ່ອຍເຫື່ອຊ່ອຍແຮງເລັກນ້ອຍຈັ່ງໃດຢູ່. ໂດຍ ແຕ່ວ່າຢູ່ໃນຖ້ຳ ມີແຕ່ກູ້ໄພເພິ່ນກໍຍັງຍອມເນາະ. ແມ່ນ ມັນສ່ຽງເກີນຫັ້ນແຫຼະ. ເອົາ ສູ້ໆເດີນ້ອງເດີ ໂດຍ ຢູ່ດີມີແຮງ. ໂດຍ ຂອບໃຈຫຼາຍໆເດີ ໂດຍ ຂອບໃຈທາງ FC ຫຼາຍໆ. ໂດຍ ໂດຍເນາະ. ນີ້ແຫຼະພີ່ນ້ອງເອີຍ ຕອນນີ້ກໍຢູ່ແຖວນີ້ພີ່ນ້ອງເອີຍເນາະ ຂົວນ້ຳຜາໃຫຍ່ ພີ່ນ້ອງເອີຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ນັ້ນກໍພຸ້ນແຫຼະທີ່ທາງໄປຖ້ຳ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ທຸກຄົນ ພີ່ນ້ອງເອີຍ ເປັນກຳລັງໃຈໃຫ້ທັງຄອບຄົວນ້ອງເພິ່ນເດີ ພີ່ນ້ອງເອີຍເນາະ. ກໍມາຂອບໃຈຫຼາຍໆ ພີ່ນ້ອງເອີຍ ມີແຕ່ໂລກຊຶມເສົ້າຕອນນີ້.